ຫຼາຍຄົນຖາມເຂົ້າມາວ່າ ປ່ຽນຫົວໜ່ວຍເວລາຢູ່ຊັ້ນ ປ.3 ເຮັດແນວໃດນາຍຄູ? ເຫັນບົດຝຶກຫັດແລ້ວ ລູກຫຼານເຮົາແກ້ເລກບໍ່ໄດ້ ມາເບິ່ງເນາະລູກເນາະ. ວັນປ່ຽນເປັນຊົ່ວໂມງ ຄູນ 24 ເຂົ້າໄປເລີຍ ເພາະວ່າ 1 ວັນມີຢູ່ 24 ຊົ່ວໂມງ. ຈາກຊົ່ວໂມງປ່ຽນເປັນນາທີ ກໍຄູນ 60 ເຂົ້າໄປ ເພາະວ່າ 1 ຊົ່ວໂມງມີຢູ່ 60 ນາທີ ແລະ ປ່ຽນຈາກນາທີເປັນວິນາທີກໍເຊັ່ນດຽວກັນ. ຫຼັງຈາກນັ້ນປ່ຽນປີ້ນກັບຄືນມາເຮັດແນວໃດ? ການພົວພັນກັນເນາະ, ປີ້ນຈາກຄູນກໍແມ່ນການຫານ. ຢາກປ່ຽນຈາກວິນາທີມາເປັນຫົວໜ່ວຍທີ່ໃຫຍ່ກວ່າເປັນນາທີນີ້ ກໍຕ້ອງຫານ ຫານ ແລ້ວກໍຫານ. ສະນັ້ນມາເບິ່ງຕົວຢ່າງນຳກັນ ເບິ່ງວ່າຈະເຂົ້າໃຈຫຼືບໍ່ເນາະ. 4 ວັນມັນຈະມີຈັກຊົ່ວໂມງ? ອັນນີ້ນາຍຄູຂຽນເປັນພາສາລາວໃຫ້. ຖ້າຂຽນເປັນພາສາລາວ ເຮົາຈະຮູ້ກັນແຕ່ຄົນລາວໃນປະເທດລາວເທົ່ານັ້ນ. ແຕ່ຖ້າວ່າຄືຂໍ້ຕໍ່ໄປ ນາຍຄູຂຽນເປັນສັນຍະລັກ ເປັນໂຕພາສາອັງກິດແບບນີ້ ທົ່ວໂລກຈະຮູ້ເລີຍ. ແມ່ນຜູ້ໃດມາເບິ່ງເລກຂໍ້ນີ້ກໍຈະຮູ້ໄດ້ເລີຍວ່າ ເຮົາກຳລັງປ່ຽນຫົວໜ່ວຍເວລາຢູ່ເນາະ. ສະນັ້ນໃຫ້ເລືອກໃຊ້ເປັນຕົວຢ່າງຂໍ້ໜຶ່ງ. ຫຼັງຈາກນັ້ນນາຍຄູຂຽນເປັນສັນຍະລັກທົ່ວໂລກໃສ່ເບິດເນາະ. 4 ວັນກໍບໍ່ຍາກນີ້ເດ້, ປ່ຽນຈາກວັນເປັນຊົ່ວໂມງເນາະ, ຊມ ຊົ່ວໂມງ ກະຄູນໃຫ້ 24 ເອົາ 24 ມາຄູນໃຫ້ 4 ກໍອອກມາເລີຍເນາະ, 4 4 16 ຈື່ 1 4 2 8 ເປັນ 9. ສະນັ້ນຄຳຕອບ ຂ້າຖິ້ມເດີ ເຈຍເສດເດີ ກໍອອກຢູ່ 96. ວ້າຍ ໂຕໜັງສືງາມແທ້. ເອົາໝອນມາລຶບກະດານໂຕນີ້ໃຫ້ນາຍຄູແດ່. ໝອນ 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 ບໍ່ຕ້ອງເອົາໂຕນີ້ ເອົາໂຕໄປຊອກໝອນມາ. ບາດນີ້ຂໍ້ທີ 2 5 ຊົ່ວໂມງເນາະ, ນີ້ສັນຍະລັກຊົ່ວໂມງ ໂຕ H ເຈີ H ເຈີນີ້ເນາະ. 5 ຊົ່ວໂມງປ່ຽນເປັນນາທີງ່າຍໆລູກ ນີ້ ປ່ຽນຈາກຊົ່ວໂມງເປັນນາທີ. ນີ້ ກ່ອນຈະມາຮອດນາທີຕ້ອງຄູນ 60 ກ່ອນ, ເອົາເລກ 60 ມາຄູນໃຫ້ 5 ເນາະ, 5 ຄູນ 60 ກໍອອກຢູ່ 300 ເທົ່ານີ້ກໍໄດ້ຄຳຕອບ. ຕໍ່ມາບາດນີ້ນະ 2 ມື້ເນາະ, 2 day ກັບ 13 hour ນີ້ເນາະ, 2 ມື້ກັບ 13 ຊົ່ວໂມງ ຈະເປັນຈັກຊົ່ວໂມງ? ສະນັ້ນໄປປ່ຽນນີ້ ໂຕນີ້ບໍ່ຕ້ອງປ່ຽນ ເພາະມັນເປັນຊົ່ວໂມງຢູ່ແລ້ວ, ໄປປ່ຽນຈາກ 2 ມື້ກ່ອນ. ງ່າຍໆເລີຍ ໃຊ້ຈິນຕະນາການຄິດກໍໄດ້ເນາະ, 1 ມື້ມີຢູ່ 24 ຊົ່ວໂມງ, ສະນັ້ນ 2 ມື້ກໍຈະເປັນ 48 ຊົ່ວໂມງເນາະ. ແລ້ວເຮົາໄດ້ແລ້ວ 48 ຊົ່ວໂມງນີ້ ເອົາມາລວມກັບຊົ່ວໂມງທີ່ເພິ່ນໃຫ້ມານີ້ 13 ໄດ້ເທົ່າໃດ? ກໍອອກມາເນາະ, ຫົວໜ່ວຍຄືກັນ ບວກກັນໄດ້ເນາະ, 48 ບວກ 13 ກໍໄດ້ຢູ່ 61. ນີ້ ໄດ້ຄຳຕອບໄປແລ້ວ. ອຸ້ຍ ບັດນີ້ໂຕນີ້ແຫຼະ ໂຕນີ້ແຫຼະ ນັກຮຽນມັກມີບັນຫາ ກໍຄືປ່ຽນຈາກວິນາທີໃຫ້ເປັນຊົ່ວໂມງ ແລະ ເປັນວິນາທີ. ມາເບິ່ງ ປ່ຽນຈາກວິນາທີແມ່ນຫົວໜ່ວຍທີ່ນ້ອຍທີ່ສຸດເລີຍເນາະ, ມາເປັນນາທີຕ້ອງໄດ້ຫານໃຫ້ 60. ເຮົາກໍເອົາເລກ 3650 ນັ້ນ ມາຫານໃຫ້ 60 ແນວນີ້ເລີຍເນາະ. ເອົາເລກໄປສາມໂຕເລີຍ, 6 6 36 ກໍລົບອອກ 360 ເຫຼືອຢູ່ເທົ່າໃດນີ້? 5 ເຫຼືອ 5 ຊັກສູນລົງມາເນາະ ເປັນ 50. ເມື່ອຊັກຕົວເລກລົງມາຫານບໍ່ໄດ້ ຕື່ມສູນ ສະແດງວ່າອອກຢູ່ 60 ນາທີ. ທີ່ຈິງ 60 ນາທີມັນແມ່ນ 1 ຊົ່ວໂມງ, ແຕ່ເພິ່ນບໍ່ໄດ້ຖາມ, ເຮົາກໍຕອບໄປເລີຍວ່າ 60. ແລະ ໂຕທີ່ເສດເລກ 50 ນີ້ສະແດງວ່າມັນຍັງເປັນວິນາທີຢູ່ຄືເກົ່າເນາະ, ມັນບໍ່ຮອດ 1 ນາທີ, ສະນັ້ນເຫຼືອໄວ້ບ່ອນວິນາທີ ກໍຈະໄດ້ຢູ່ແບບນີ້. ຂໍ້ສຸດທ້າຍເນາະ ງ່າຍ ປ່ຽນຈາກຊົ່ວໂມງໄປເປັນວັນເນາະ, ສ່ວນທີ່ເຫຼືອກໍຍັງເປັນຊົ່ວໂມງນີ້ແຫຼະ. ປ່ຽນຈາກຊົ່ວໂມງໃຫ້ໄປເປັນວັນ ຕ້ອງໄດ້ຫານໃຫ້ 24. ເອົາເລກ 128 ນີ້ ເຈຍເສດເຮົາເນາະ, ຫານໃຫ້ 24. ເອົາຕົວເລກໄປເບິດສາມໂຕເລີຍເນາະ, ຄູນເທົ່າໃດວະ? 24. ລອງຄູນ 5 ເບິ່ງເດີ, ນາຍຄູບໍ່ໄດ້ໄລ່ໄປກ່ອນເດີ. 5 4 20 ຂຽນ 0 ຈື່ 2 5 2 10 ເປັນ 12. ວ້າວ ໂຄດແມ່ນ ໂຄດແມ່ນເລີຍ. ເຫຼືອຢູ່ 8 ເບິ່ງໄລ່ຖືກບໍ່ ໄລ່ໃໝ່ເດີ. 5 4 20 ຂຽນ 0 ຈື່ 2 5 2 10 ເປັນ 12 ເຫຼືອຢູ່ 8. ໂອເຄເນາະ, ສະແດງວ່າໄດ້ຢູ່ 5 ວັນ ແລະ ເຫຼືອຢູ່ 8 ຊົ່ວໂມງເນາະ. ຖ້າຫາກວ່ານາຍຄູອະທິບາຍຕົວໃດຜິດພາດໄປ ກໍຂໍໂທດຂໍອະໄພນຳເນາະ, ບໍ່ເຂົ້າໃຈ ຫຼືວ່າມີຂໍ້ເລກທີ່ແຕກຕ່າງ ກໍໃຫ້ສົ່ງເຂົ້າມາຖາມ, ແຕ່ວ່າສ່ວນຫຼາຍແມ່ນນາຍຄູຕອບບໍ່ທັນເດີ ກັບຜູ້ທີ່ນາຍຄູຊ່ວຍແກ້ວຽກບ້ານແດ່, ອັນນັ້ນແມ່ນຕອນກາງຄືນແລ້ວ ນາຍຄູບໍ່ທັນເນາະ ຄາລູກຄາເຕົ້າເນາະ. ໂອເຄ ບາຍບາຍ ຂອບໃຈຫຼາຍໆ.